ຂົ້າຊ່ວງລະດູຝົນແລ້ວ ຄົນອື່ນໄປທ່ຽວຕາດບ່ອນນັ້ນບ່ອນນີ້ ບ່ອນສວຍໆງາມໆ ສ່ວນວ່າພໍ່ບ້ານກ້ອຍນີ້ຢູ່ສວນຄືເກົ່າທຸກຄົນ. ສະບາຍດີທຸກຄົນ, ມື້ນີ້ພໍ່ບ້ານກ້ອຍຊິພາທຸກຄົນມາເບິ່ງວິທີການໃສ່ຝຸ່ນຂີ້ງົວເນາະ ຫຼືວ່າຝຸ່ນຄອກ. ມື້ນີ້ບັນຍາກາດດີເນາະທຸກຄົນເນາະ, ທ້ອງຟ້າຄຶ້ມໆ ຝົນກໍບໍ່ຕົກ, ພໍ່ບ້ານກ້ອຍກໍເລີຍວ່າອອກມາໃສ່ຝຸ່ນຂີ້ງົວທຸກຄົນ. ໃສ່ຝຸ່ນໃຫ້ໝາກເງາະເຮົາເນາະ. ເຂົ້າຊ່ວງລະດູຝົນນີ້ ຝົນຕົກທຸກມື້ທຸກມື້ເລີຍທຸກຄົນ. ມື້ນີ້ແດດອອກແດ່ໜ້ອຍໜຶ່ງ ກໍເລີຍວ່າຊິອອກມາໃສ່ຝຸ່ນຂີ້ງົວໃຫ້ຕົ້ນໝາກເງາະເນາະທຸກຄົນເນາະ. ກໍຄືກ່ອນຊິໃສ່ຂີ້ງົວ ເຮົາກໍຕ້ອງຖາງຫຍ້າ ຫຼືວ່າເສຍຫຍ້າອອກກ່ອນເນາະທຸກຄົນເນາະ ເພື່ອວ່າໃຫ້ໜ້າດິນມັນແປນເນາະ. ເວລາເຮົາໃສ່ຂີ້ງົວແລ້ວກໍໃຫ້ຮາກໝາກເງາະມັນມາເຖິງຂີ້ງົວເນາະທຸກຄົນເນາະ. ແຕ່ຖ້າວ່າເຮົາບໍ່ເສຍຫຍ້າອອກ ເວລາເຮົາໃສ່ມັນກໍ ຂີ້ງົວຊິບໍ່ເຖິງຂີ້ດິນເນາະທຸກຄົນເນາະ. ຫຼັງຈາກທີ່ເສຍຫຍ້າອອກແລ້ວເນາະ ພໍ່ບ້ານກ້ອຍກໍຊິໂຮຍຂີ້ງົວຕາມໜ້າດິນເລີຍທຸກຄົນ. ແຕ່ວ່າການໃສ່ຝຸ່ນນີ້ມັນກໍບໍ່ມີຫຼັກການຕາຍໂຕດອກເນາະທຸກຄົນເນາະ, ກໍຄືອີງຕາມຜູ້ໃດສະດວກແນວໃດເນາະທຸກຄົນເນາະ, ອີງຕາມເງື່ອນໄຂຂອງແຕ່ລະຄົນ. ຢາກໃສ່ຝຸ່ນຂີ້ງົວ ຫຼືວ່າຢາກໃສ່ປຸຍເມັດກໍໄດ້ເນາະທຸກຄົນເນາະ. ແຕ່ວ່າພໍ່ບ້ານກ້ອຍນີ້ມີແຕ່ຝຸ່ນຂີ້ງົວເນາະ, ບໍ່ທັນມີງົບຊື້ປຸຍເມັດເນາະທຸກຄົນເນາະ, ກໍເລີຍວ່າໃສ່ຂີ້ງົວໄປກ່ອນ. ນີ້ຄືຈຸດເລີ່ມຕົ້ນການເຮັດກະເສດຂອງຄົນງົບໜ້ອຍແບບພໍ່ບ້ານກ້ອຍເນາະທຸກຄົນເນາະ. ສຳລັບໃຜທີ່ວ່າເຮັດກະເສດ ຫຼືວ່າມັກໃນການເຮັດກະເສດ ກໍລອງເອົາໄປປັບໃຊ້ໄດ້ເນາະທຸກຄົນເນາະ. ກໍຄືພໍ່ບ້ານກ້ອຍກໍຍັງບໍ່ທັນໄດ້ເກັ່ງ ຫຼືວ່າບໍ່ທັນໄດ້ຊ່ຽວຊານເລື່ອງການເຮັດສວນປານໃດເນາະທຸກຄົນເນາະ, ແຕ່ກໍພັດທະນາຕົວເອງໄປເລື້ອຍໆເນາະທຸກຄົນເນາະ, ສຶກສາຫາຄວາມຮູ້ ເພື່ອວ່າມາປະຍຸກໃຊ້ ຫຼືວ່າມາປັບໃຊ້ໃນສວນຂອງເຮົາເອງເນາະທຸກຄົນ. ແລະນີ້ກໍຄືບັນຍາກາດຕອນຂຶ້ນພັກຜ່ອນຕອນທ່ຽງ. ຊ່ວງລະດູຝົນແບບນີ້ ແຕ່ລະສວນກໍຄືຊິມີໝາກກະໂພດໝາກແຕງຫຼາຍເນາະທຸກຄົນເນາະ, ອາຫານແບບບ້ານໆຂອງເຮົາເລີຍທຸກຄົນ.